ສະບາຍດີ, ມື້ນີ້ມາສານຂັນຕັກບາດ. ເອົາຕອກມາວາງໄຂວ້ກັນແບບນີ້, ວາງໄຂວ້ກັນ 3 ເສັ້ນ 4 ເສັ້ນ ໄຂວ້ກັນໄປແບບນີ້. ເອົາຕອກແປດເສັ້ນເນາະ ມາວາງໄຂວ້ກັນແບບນີ້, ເສັ້ນທີ 5 ເສັ້ນທີ 6 ເສັ້ນທີ 7 ເສັ້ນທີ 8. ຈາກນີ້ເຮົາກໍເລີ່ມສານເລີຍ, ສານລາຍຂັດ. ເຮົາເອົາຕອກນ້ອຍມາສານກ່ອນເນາະ, ເລົາໃຫ້ມັນນ້ອຍກ່ອນ. ສານຄັ້ງແລກນີ້ມັນສານບໍ່ເຂົ້າເນາະ, ມັນສານຍາກ ເພາະວ່າຕອກຊັ່ງເຮົາມັນຖີ່ກັນ, ເປັນວົງມົນມັນຖີ່ກັນ. ເຮົາຕ້ອງເອົາຕອກນ້ອຍມາສານກ່ອນ. ເຮົາສານຕອກນ້ອຍໄປໄດ້ຫຼາຍຮອບແລ້ວ ກໍເອົາຕອກໃຫຍ່ຂຶ້ນມາອີກໜ້ອຍໜຶ່ງເນາະ. ສານໄປອີກແລ້ວຫຼາຍຮອບແລ້ວ ເຮົາກໍເອົາຕອກໃຫຍ່ຂຶ້ນມາ, ຫຍັບຂຶ້ນມາ. ໃນເມື່ອຕອກຊັ່ງມັນຫ່າງກັນຫຼາຍ ເຮົາກໍຕື່ມຕອກຊັ່ງເຂົ້າໄປອີກ. ແຕ່ວ່າຕອນນີ້ ຂັ້ນຕອນນີ້ແມ່ນເຮົາສານຕອກນ້ອຍ ສານເຂົ້າໄປສາກ່ອນເນາະ. ຕອກສານສອງເສັ້ນ, ຖ້າສານເສັ້ນດຽວມັນຈະເປັນຕອກຮີກ ມັນຈຶ່ງສານໄດ້ເນາະ. ນີ້ຕອກຊັ່ງມັນມີແປດເສັ້ນເນາະ ແລະ ສອງສົ້ນທີ່ມັນອອກໄປ ມັນກໍລວມກັນເປັນ 16 ເປັນ 16 ເສັ້ນເນາະ. ມັນມີສອງສົ້ນເນາະ, ເສັ້ນໜຶ່ງມັນມີສອງສົ້ນ. ມັນກໍຍັງຄູ່ຢູ່ດີ, ເຮົາສານຕ້ອງໄດ້ສານຕອກຄູ່ເນາະ, ສານສອງເສັ້ນ ຂັດຂຶ້ນຂັດລົງ, ຕອກສານສອງເສັ້ນມັນຈຶ່ງຄ່ອຍຖືກ. ຕອນນີ້ເຮົາຈັດແປງວາງຕອກຊັ່ງໃຫ້ມັນສະເໝີກັນ ແລ້ວກໍກົດຕອກສານນັ້ນເຂົ້າໃຫ້ມັນຈຳ. ມັນຖີ່ ມັນຈຳໄດ້ເທົ່າໃດຍິ່ງດີເນາະ, ເພື່ອບໍ່ໃຫ້ມັນເປັນປ່ອງ, ບໍ່ໃຫ້ມັນມີຊ່ອງວ່າງ, ໃຫ້ມັນແຈບ ມັນຖີ່ກັນ ມັນຈຶ່ງງາມ. ນີ້ເຮົາຈັດເຂົ້າ ເຮົາກົດເຂົ້າ, ສານແຕ່ລະເສັ້ນເຮົາຕ້ອງໄດ້ດຶງ, ດຶງແລ້ວກໍກົດລົງ. ໝູນໄປເລື້ອຍໆ ພີ່ນ້ອງ. ເຮົາຊິໝູນໄປທາງຊ້າຍ ຫຼື ໝູນໄປທາງຂວາ ແນວໃດກໍໄດ້, ເຮົາເລີ່ມຕົ້ນແບບໃດກໍໄດ້ໝົດເນາະ. ສານໄປທາງຊ້າຍ ຫຼື ສານໄປທາງຂວາ ກໍສານລາຍຂັດຄືກັນ. ມັນໄດ້ຫຼາຍຂະໜາດນີ້ແລ້ວ ເຮົາກໍຕ້ອງໄດ້ຕື່ມຕອກຊັ່ງຫັ້ນອີກ ເພາະວ່າຫວ່າງມັນຫ່າງເນາະ, ມັນຫ່າງແລ້ວກໍສານບໍ່ຢາກຢູ່. ເຮົາເກັບຕອກສານນີ້ໄວ້ກ່ອນ, ເຮົາສອດເຂົ້າແບບນີ້, ເກັບສົ້ນຕອກສານນີ້ໄວ້ຊະກ່ອນ, ສອດເຂົ້າລົງຕາມຫວ່າງທີ່ເຮົາສານມາແລ້ວນັ້ນ, ສອດລົງ ດຶງລົງທາງລຸ່ມ. ຫຼັງຈາກນີ້ເຮົາກໍຕັດສົ້ນມັນອອກ. ຈາກນີ້ເຮົາກໍມາເລີ່ມຕົ້ນຕື່ມຕອກເນາະ. ເຮົາເອົາຕອກເສັ້ນໜຶ່ງມາບິດ, ເຮົາເລົາໃຫ້ມັນອ່ອນ ມາບິດ ແລ້ວກໍມາໄພສອງເສັ້ນເນາະ, ໄພສອງເສັ້ນ ເອົາຕອກມາຕື່ມໃສ່. ໄພສອງເສັ້ນນີ້ກ່ຽວກອດເອົາຕອກທີ່ຕື່ມໃສ່ນັ້ນ, ກ່ຽວຂຶ້ນກ່ຽວລົງ ແລ້ວກໍໄປກ່ຽວເອົາເສັ້ນຕອກເກົ່າທີ່ເຮົາສານມາແລ້ວນັ້ນ, ແລ້ວກໍຕື່ມຕອກໃໝ່ໃສ່, ກ່ຽວເອົາຕອກເສັ້ນໃໝ່, ກ່ຽວເອົາຕອກເສັ້ນໃໝ່ທີ່ເຮົາຕື່ມໃສ່ ແລ້ວກໍກ່ຽວເອົາຕອກເສັ້ນເກົ່າທີ່ເຮົາສານມາແລ້ວນັ້ນ, ໝາຍຄວາມວ່າກ່ຽວຕໍ່ໆກັນໄປເລີຍ. ກ່ຽວເສັ້ນເກົ່າແລ້ວກໍກ່ຽວເສັ້ນໃໝ່, ກ່ຽວເສັ້ນໃໝ່ແລ້ວກໍກ່ຽວເສັ້ນເກົ່າ, ໝາຍຄວາມວ່າຕໍ່ໆກັນໄປຫຼາຍ ຕາມລາຍຂອງມັນເນາະ, ກ່ຽວຂຶ້ນກ່ຽວລົງ. ໄພສອງເສັ້ນນີ້ມັນກໍງ່າຍ, ໄພກ່ຽວຂຶ້ນກ່ຽວລົງ ກ່ຽວກອດເອົາຕອກຊັ່ງນັ້ນ, ຕອກທີ່ເຮົາຕື່ມໃສ່ ແລ້ວກໍຕອກເກົ່າ ເຮົາກໍໄພເອົາໝົດເນາະ, ໃຫ້ມັນກ່ຽວກັນ ໃຫ້ມັນແໜ້ນ ໃຫ້ມັນຢູ່ ໃຫ້ມັນຈ່ອງກັນ ໃຫ້ມັນຢູ່ຕົວດີ. ເຮົາ ຮົາເຮັດແບບນີ້ໄປຈົນສຸດເນາະ, ເຮົາຕື່ມແປດເສັ້ນກໍແມ່ນໄດ້ຕາມຫວ່າງຂອງມັນເລີຍ. ຫຼັງຈາກນີ້ເຮົາກໍໄພຕໍ່ໄປ ໄພສອງເສັ້ນນີ້ໄພຕໍ່ໄປໃຫ້ມັນໄດ້ສອງລອບ. ຫຼັງຈາກນີ້ເຮົາກໍມາເລີ່ມສານປຸກກົ້ນເນາະ, ປຸກກົ້ນກະຕ່າ ຫຼືວ່າປຸກກົ້ນຂັນນີ້. ເຮົາໃສ່ຫົວເຂົ່າ ເຮົາກົດຕອກສ້າງນັ້ນລົງ ແລ້ວເຮົາກໍເອົາຕອກສານສອງເສັ້ນມາສານຄືເກົ່າ. ຫຼັງຈາກເຮົາຕື່ມຕອກສ້າງໃສ່ແລ້ວ ຫວ່າງມັນຈະຖີ່. ໃນເມື່ອຫວ່າງມັນຖີ່ແລ້ວ ເຮົາກໍຕ້ອງໄດ້ເອົາຕອກສານຫັ້ນນ້ອຍອີກເນາະ, ເອົາຕອກສານໃຫຍ່ກໍບໍ່ໄດ້, ຕ້ອງໄດ້ເອົາກັບມາໃສ່ຕອກສານນ້ອຍຫັ້ນອີກເທື່ອໜຶ່ງ ເພື່ອວ່າເຮົາສານໃຫ້ມັນເຂົ້າ ໃຫ້ມັນແຈບດີ, ເວລາເຮົາກົດແລ້ວມັນເຂົ້າແຈບກັນດີ. ຖ້າຕອກໃຫຍ່ມັນຊິບໍ່ເຂົ້າເນາະ. ເຮົາສານໄປນຳ ເຮົາກໍສັງເກດໄປນຳເນາະ, ເຮົາສັງເກດໄປນຳວ່າມັນສານໄດ້ດີບໍ່, ມັນເຂົ້າກັນບໍ່, ມັນອ່ອນໂພດບໍ່, ມັນແຂງໂພດບໍ່, ຕອກເຮົາ. ເຮົາສານໄປແລ້ວ ເຮົາຈະຈື່ເນາະ, ເຮົາຈະຊຳນານໃນໂຕຂອງເຮົາເອງ. ນີ້ຮອດຂັ້ນຕອນນີ້ແລ້ວ ເຮົາກໍສານງ່າຍ, ມັນຂຶ້ນມາເປັນຮູບຊົງແລ້ວ. ເອົາ ສານໄລ່ຂັດຕໍ່ໄປເລີຍ, ສານໄປນຳ ເຮົາກໍເອົາມືກົດຕອກສ້າງນັ້ນລົງໄປນຳ ເພື່ອມາໄດ້ຮູບຊົງມັນ. ເອົາ ຂັ້ນຕອນນີ້ເຮົາສານງ່າຍແລ້ວ, ສານໄປເລື້ອຍໆ ຈົນພໍສ່ຳຄວາມຕ້ອງການຂອງເຮົາ. ເຮົາຕ້ອງການເອົາໜ້ອຍເອົາຫຼາຍປານໃດ, ເອົາສູງເອົາຕ່ຳສ່ຳໃດ, ເຮົາກໍສານໄປເລີຍ. ນີ້ມາຮອດຂັ້ນຕອນນີ້ແລ້ວ ເຮົາພໍແລ້ວ, ເຮົາຕ້ອງໄດ້ແຫວປາກມັນນີ້ເນາະ. ເຮົາຕ້ອງການເຮັດຂັນນີ້ ຕ້ອງການແຫວທາງປາກ, ເຮົາຕ້ອງໄດ້ກົດພັບຕອກສ້າງນັ້ນລົງເນາະ. ເຮົາໄຕ້ທຽນແລ້ວເອົາໄຟມາລົນ, ມີໄຟແຊັກມາລົນກໍໄດ້ເນາະ, ແລ້ວເຮົາໄຕ້ທຽນນີ້ກໍໄດ້, ໄຕ້ທຽນແລ້ວເອົາທຽນມາຂາງເນາະ, ລົນໄຟກໍວ່າແມ່ນ ເພື່ອໃຫ້ຕອກມັນອ່ອນ. ເຮົາຂາງໄຟ ລົນໄຟແລ້ວຕອກມັນຈະອ່ອນ, ເຮົາຈະກົດລົງໄດ້ງ່າຍ. ເຮັດແບບນີ້ເນາະ, ເຮົາຂາງໄຟແລ້ວມັນຈະກົດງ່າຍແບບນີ້. ຂາງໄປໄດ້ປະມານໜຶ່ງ ເຮົາກໍກົດ. ລະວັງຢ່າຂາງມັນດົນເນາະ, ຂາງດົນມັນຊິໄໝ້. ເຮົາຂາງພໍມັນອ່ອນນີ້ ເຮົາກໍກົດລົງເລີຍ. ເຮົາໄປຂາງໄວ້ດົນແລ້ວ ມັນໄໝ້ເສັ້ນຕອກເຮົາ. ນີ້ໄດ້ສ່ຳນີ້ແລ້ວ ເຮົາກໍເອົາລົງກັບພື້ນ. ເອົາລົງກັບພື້ນແລ້ວ ເຮົາກໍສານຕໍ່ໄປເລີຍ. ສານຄືເກົ່າ ເພາະວ່າເສັ້ນຕອກເຮົາຍັງຍາວຢູ່, ຍັງສານຕໍ່ໄປໄດ້ຢູ່, ເຮົາກໍສານໄປເລີຍ. ໃນເມື່ອສຸດເສັ້ນຕອກສານແລ້ວ ເຮົາກໍຕໍ່ໃໝ່ເນາະ, ເຮົາສານໄລ່ຂັດຄືເກົ່າ, ສານໄປຈົນວ່າໄດ້ປະມານນີ້. ຖ້າວ່າເຮົາພໍປະມານນີ້ແລ້ວ ເຮົາກໍມາໄພສອງເສັ້ນອີກເທື່ອໜຶ່ງເນາະ, ໄພສອງເສັ້ນ ໄພສອງເສັ້ນ. ຂັ້ນຕອນນີ້ມັນໄພງ່າຍເນາະ, ເພາະວ່າເຮົາບໍ່ໄດ້ຕື່ມຕອກ, ເຮົາໄພໄປເລີຍ. ໄພແຕ່ລະເສັ້ນ ແຕ່ລະເສັ້ນໄປເລີຍ, ມັນກໍໄພງ່າຍ. ເຮົາໄພແບບນີ້ເຮັດໃຫ້ຕອກນີ້ມັນຢູ່ຕົວ, ຕອກມັນບໍ່ຟູອອກເນາະ, ມັນບໍ່ເດ້ງອອກ. ເຮົາໄພແບບນີ້ ກ່ຽວກອດກັນໄປແບບນີ້ລະ ຕອກທີ່ເຮົາສານມາທັງໝົດຫັ້ນ ມັນຈະກົມກຽວກັນດີ, ມັນຈະບໍ່ເດ້ງອອກ. ແລ້ວກໍເວລາເຮົາມ້ວນຫັ້ນ ເຮົາຈະສອດເຂົ້າງ່າຍ. ເວລາເຮົາໄພແບບນີ້ ເວລາເຮົາມ້ວນ ເຮົາຈະສອດສົ້ນຕອກນັ້ນລົງງ່າຍ. ສະນັ້ນເຮົາຈຳເປັນຕ້ອງໄດ້ໄພແບບນີ້. ເຮົາຊິໄພກົມສາມເສັ້ນກໍໄດ້ເນາະ, ໄພສາມເສັ້ນກໍໄດ້, ແຕ່ຂ້ອຍມັກໄພສອງເສັ້ນນີ້ມັນງ່າຍກວ່າ. ໄພສຸດແລ້ວປະມານສອງລອບເນາະ, ບໍ່ໃຫ້ກາຍສອງລອບ. ຫຼືວ່າຢາກເອົາສາມລອບກໍໄດ້ ແຕ່ບໍ່ງາມເນາະ, ເອົາສອງລອບນີ້ພໍດີງາມ. ສຸດແລ້ວເຮົາກໍເຊື່ອງສົ້ນຕອກນັ້ນລົງ, ສົ້ນຕອກໄພນັ້ນລົງ, ສອດລົງທາງລຸ່ມໃຫ້ມັນແໜ້ນເນາະ, ແລ້ວກໍຕັດສົ້ນຕອກໃຫ້ມັນອອກເນາະ. ໄດ້ປະມານນີ້ ເຮົາກໍມາກຽມ ມາຕັດສົ້ນຕອກໃຫ້ມັນສະເໝີກັນ, ເພາະວ່າເຮົາກຽມຊິມ້ວນທ້າຍແລ້ວ, ມ້ວນປາກ. ຂັ້ນຕອນນີ້ເຮົາມາຜ່າ ອົາມີດເອົາພ້າມາຜ່າສົ້ນຕອກນີ້ໃຫ້ມັນນ້ອຍໆ ເປັນຊີ້ນ້ອຍໆ ນ້ອຍໆ ເພື່ອເຮົາມ້ວນງ່າຍ. ຖ້າເຮົາບໍ່ຜ່ານີ້ມັນຈະມ້ວນຍາກເນາະ. ມ້ວນມັນກໍມີຫຼາຍວິທີມ້ວນເນາະ. ມ້ວນແບບເຮົາສອດມານີ້ ມັນຈະມ້ວນຍາກ ຖ້າວ່າເຮົາບໍ່ຜ່າເນາະ. ເຮົາຕ້ອງໄດ້ຜ່າຕອກເປັນຊີ້ນ້ອຍໆ ນ້ອຍໆກ່ອນ ມັນຈຶ່ງມ້ວນງ່າຍ. ຖ້າເຮົາມ້ວນກົມເຮົາກໍມ້ວນເລີຍເນາະ, ມ້ວນກົມ ຫຼື ມ້ວນປີກໄກ່ ມ້ວນເໜັບ ເຮົາກໍມ້ວນເລີຍ. ອັນນີ້ເຮົາມ້ວນສອດນີ້ແມ່ນເຮົາຕ້ອງໄດ້ຜ່າແບບນີ້, ຜ່າເປັນຊີ້ນ້ອຍໆ ນ້ອຍໆ ແຕ່ລະເສັ້ນ. ນີ້ ຜ່າໄປໄດ້ປະມານນີ້ພີ່ນ້ອງ. ກ່ອນເຮົາຈະມ້ວນ ເຮົາຕ້ອງສີດນ້ຳກ່ອນ ເພື່ອໃຫ້ມັນອ່ອນ. ເວລາເຮົາມ້ວນໄປໄດ້ໄລຍະໜຶ່ງ ແລ້ວເຮົາກໍຕ້ອງສີດນ້ຳອີກ. ການມ້ວນເຮັດແບບນີ້ເນາະ, ສຽບໄຂຄວງນ້ອຍເຂົ້າຕາມບ່ອນທີ່ເຮົາໄພສອງລອບນັ້ນເນາະ, ແລ້ວເຮົາກໍເອົາມ້ວນສົ້ນຕອກນັ້ນລົງໄປເໜັບໃສ່. ເອົາສົ້ນຕອກນັ້ນກອມລົງເນາະ, ກອມລົງ ກົງລົງ ແລ້ວກໍໄປເໜັບໃສ່. ແຕ່ວ່າເຮົາຕ້ອງຈັບສົ້ນຕອກຫັ້ນໃຫ້ມັນລຽງກັນເນາະ, ບໍ່ໃຫ້ມັນໂຄມກັນ, ບໍ່ໃຫ້ມັນເປັນຈຸ້ມ, ໃຫ້ມັນເປັນແບນໆ ເປໆ. ເວລາເຮົາຈັບສົ້ນຕອກຊິມ້ວນລົງນັ້ນເນາະ, ເຮົາຕ້ອງຈັບໃຫ້ມັນແບນ, ໃຫ້ມັນເປ, ໃຫ້ມັນເສັ້ນຕອກນ້ອຍຫັ້ນລຽງກັນ, ບໍ່ໃຫ້ມັນຈຸ້ມເຂົ້າກັນເນາະ, ໃຫ້ມັນລຽງກັນເປັນແຜ່ນ. ສອດເຂົ້າແບບນີ້ພີ່ນ້ອງ, ໄປສອດເຂົ້າແບບນີ້ໂລດເນາະ. ຫຼັງຈາກນີ້ເຮົາກໍສຽບຕົວໃໝ່, ສຽບຕົວໃໝ່ແລ້ວກໍເອົາຕົວນີ້ມ້ວນລົງໄປເນາະ, ເອົາລອດເສັ້ນໜຶ່ງ ແລ້ວກໍມ້ວນລົງໄປ, ມ້ວນລົງໄປເໜັບເຂົ້າບ່ອນເຮົາສຽບນັ້ນ, ເໜັບເຂົ້າແບບນີ້ເລີຍ. ແລ້ວກໍສຽບໄປບ່ອນໃໝ່ອີກ, ແລ້ວກໍເອົາເສັ້ນນີ້ລົງໄປ, ລົງໄປຈັບໃຫ້ມັນແບນ ໃຫ້ມັນແປເນາະ, ໃຫ້ມັນລຽງກັນ ແລ້ວກໍສອດລົງໄປແບບນີ້ເລີຍ, ສອດລົງໄປແບບນີ້ເລີຍ. ເຮົາເຮັດແບບນີ້ໄປຈົນສຸດ, ເຮັດແບບນີ້ໄປຈົນໝົດທຸກເສັ້ນ. ຫຼັງຈາກໄດ້ແບບນີ້ແລ້ວ ເຮົາກໍມາຈັດໃໝ່ອີກ, ມາດຶງລົງເນາະ, ເພາະວ່າທີ່ເຮົາມ້ວນມາຫັ້ນມັນຍາວ, ມັນບໍ່ງາມ ແລ້ວກະທັງມັນບໍ່ແໜ້ນ. ບັດນີ້ເຮົາຕ້ອງດຶງລົງເພື່ອຄວາມແໜ້ນ ແລະ ຄວາມສວຍງາມ, ດຶງລົງແປງໃຫ້ມັນສະເໝີກັນ. ຄ່ອຍໆມືປະຄອງໄປນຳ, ດຶງໄປນຳ, ແລ້ວມືໜຶ່ງລະກົດລົງ, ມືໜຶ່ງລະດຶງ, ເຮັດໃຫ້ມັນນ້ອຍລົງ, ເຮັດໃຫ້ມັນຕ່ຳລົງພໍດີ, ເຮັດມັນພໍດີກັນແບບນີ້. ເອົາສ່ຳນີ້, ໃນເມື່ອໄດ້ສົມຄວາມຕ້ອງການເຮົາແລ້ວ, ເຮົາກໍມາຕັດສົ້ນຕອກທີ່ເຫຼືອນັ້ນອອກ. ໄດ້ສົມຄວາມຕ້ອງການເຮົາແລ້ວ ກໍມາຕັດອອກ, ຕັດອອກໝົດ. ຕັດຈຳບ່ອນທີ່ເຮົາສອດອອກມານັ້ນ. ເຮົາແນມເບິ່ງຈະບໍ່ເຫັນສົ້ນມ້ວນ. ຕັດອອກປະມານນີ້. ນີ້ ສ່ຳນີ້ກໍສຳເລັດຂັ້ນຕອນທີໜຶ່ງແລ້ວພີ່ນ້ອງ. ອັນນີ້ຍັງຂັ້ນຕອນເຮັດຕີນມັນເນາະ, ຂັ້ນຕອນທີໜຶ່ງ, ຂັ້ນຕອນການສານນີ້ແມ່ນສຳເລັດ.